ສະບາຍດີ ພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກທ່ານ. ມື້ນີ້ເປັນໂອກາດດີທີ່ພວກເຮົາຈະໄດ້ມາຟັງພະຄຳຂອງພະເຈົ້າກ່ຽວກັບເລື່ອງປະກອບພິທີສິນລະລຶກ. ພິທີສິນລະລຶກນີ້ເປັນພິທີທີ່ສັກສິດເລິກເຊິ່ງໃນບັນດາເຫຼົ່າສາວົກຂອງພະເຢຊູຄຣິດ ຖືວ່າເປັນພິທີທີ່ສຳຄັນ. ບາງເທື່ອເມື່ອເວລາເຮົາຮັບພິທີສິນລະລຶກ ຫຼືວ່າຮ່ວມໂຕະຂອງອົງພະຜູ້ເປັນເຈົ້າ Lord's Supper ຄືໝາຍຄວາມວ່າເຮົາມາຮ່ວມໂຕະກັບອົງພະຜູ້ເປັນເຈົ້າ ຮັບປະທານອາຫານຮ່ວມກັນ. ບາງເທື່ອເມື່ອເຮົາຮັບພິທີສິນລະລຶກໃນວັນອາທິດເນຍ ເໝືອນກັບວ່າບໍ່ແຕກຕ່າງຫຍັງກັນກັບກິນເຂົ້າຈີ່ ຫຼືວ່າດື່ມນ້ຳອະງຸ່ນທຳມະດາໆເນາະ. ຄວາມຈິງແລ້ວພິທີສິນລະລຶກນີ້ເປັນພິທີທີ່ສຳຄັນຫຼາຍ ຫຼາຍກວ່າການຫຼັບຕາຊື່ໆເດ້ພີ່ນ້ອງ. ເມື່ອເວລາເຮົາມາປະກອບພິທີສິນລະລຶກ ເຮົາຈຳເປັນຈະຕ້ອງປະກອບດ້ວຍຄວາມເຄົາລົບຢຳເກງ, ດ້ວຍຄວາມນັບຖື, ດ້ວຍຄວາມມິດງຽບ ແລະ ໃຊ້ສະມາທິ. ເພາະຫຍັງ? ເພາະວ່າເປັນການລະລຶກເຖິງອົງພະຜູ້ເປັນເຈົ້າທີ່ພະອົງກຳລັງເຈັບປວດທໍລະມານ, ຖືກຕຶງເທິງໄມ້ກາງເຂນ. ອົງພະຜູ້ເປັນເຈົ້າຄືພະເຢຊູຄຣິດ ເປັນຜູ້ທີ່ເຮົາຮັກ, ເປັນຜູ້ທີ່ເຮົາເຄົາລົບບູຊາ, ເຊິ່ງພະອົງກຳລັງຖືກຂ້ຽນ, ຖືກຕີ, ຖືກທົນທຸກທໍລະມານ. ເພາະສະນັ້ນ ຖ້າຄົນທີ່ເຮົາຮັກ, ຄົນທີ່ເຄົາລົບ ຖືກຍາກລຳບາກ, ຖືກເຈັບ, ຖືກປວດແບບນີ້, ເຮົາຈະບໍ່ຫົວເລາະ, ເຮົາຈະບໍ່ສະໜຸກສະໜານ, ເຮົາຈະບໍ່ຄິດເຖິງຢ່າງອື່ນ, ແຕ່ເຮົາຈະຕ້ອງໃຊ້ສະມາທິ, ຈິດໃຈຂອງເຮົາເລັງໄປເຖິງອົງພະເຢຊູຄຣິດທີ່ພະອົງກຳລັງໂສກເສົ້າຖືກຕຶງເທິງໄມ້ກາງເຂນນັ້ນ, ເພາະວ່າພະອົງເຮັດເພື່ອເຮົາ, ບໍ່ແມ່ນເພື່ອພະອົງເອງ. ຖ້າຫາກວ່າຜູ້ໃດຫາກມາປະກອບພິທີສິນລະລຶກຜິດຈຸດປະສົງ, ມັນກໍເປັນການຜິດ, ເປັນການລົງໂທດຕົວເອງ. ເພາະວ່າໃນໜັງສື 1 ໂກລິນໂທ ບົດທີ 11 ຂໍ້ 27 ເຖິງ 29 ໄດ້ບອກວ່າ, ເຫດສະນັ້ນ, ຖ້າຜູ້ໃດມາກິນເຂົ້າຈີ່ ຫຼື ດື່ມຈາກຈອກຂອງອົງພະຜູ້ເປັນເຈົ້າຢ່າງບໍ່ສົມຄວນ, ຢ່າງບໍ່ສົມຄວນນີ້ຢ່າງແບບໃດ? ດຽວພວກເຮົາຊິເວົ້າກັນວ່າສົມຄວນຄືເຮັດແບບໃດ? ຖ້າເຮົາດື່ມຢ່າງບໍ່ສົມຄວນ ຫຼື ກິນຢ່າງບໍ່ສົມຄວນ, ຜູ້ນັ້ນກໍຜິດຕໍ່ພະກາຍ ແລະ ຕໍ່ພະໂລຫິດຂອງພະອົງ. ດັ່ງນັ້ນ, ຜູ້ທີ່ຈະມາກິນ ແລະ ດື່ມຈາກຈອກຂອງອົງພະຜູ້ເປັນເຈົ້ານີ້ ຈະຕ້ອງພິຈາລະນາໃຈຕົວເອງ. ພິຈາລະນາແບບໃດ? ພິຈາລະນາໝາຍຄວາມວ່າ ເຮົາກິນເນຍ ເຮົາບໍ່ໄດ້ກິນຫຼິ້ນ, ເຮົາກິນ ເຮົາບໍ່ໄດ້ກິນເພາະເປັນພິທີ. ເຮົາກິນນີ້ເພື່ອເຮົາກິນລະລຶກເຖິງພະກາຍຂອງອົງພະເຢຊູຄຣິດ. ເພາະວ່າໃນຂໍ້ຕໍ່ໄປນັ້ນບອກວ່າ, ທຸກຄົນຈຶ່ງຄວນພິຈາລະນາເບິ່ງຈິດໃຈຂອງຕົນເອງກ່ອນ, ແລ້ວຈຶ່ງກິນເຂົ້າຈີ່ ແລະ ດື່ມຈາກຈອກນີ້. ໂດຍວ່າຜູ້ກິນ ແລະ ດື່ມໂດຍບໍ່ສັງເກດເຖິງພະກາຍຂອງພະອົງ, ກໍກິນ ແລະ ດື່ມເປັນການລົງໂທດຕົວເອງ. ສະແດງວ່າກິນຢ່າງບໍ່ສົມຄວນນີ້ໝາຍຄວາມວ່າ ກິນໂດຍທີ່ບໍ່ໄດ້ລະລຶກເຖິງກາຍທີ່ພະເຢຊູກຳລັງທໍລະມານເພື່ອເຮົາ. ກິນໂດຍທີ່ບໍ່ໄດ້ລະລຶກເຖິງເລືອດຂອງພະເຢຊູທີ່ກຳລັງຫຼັ່ງໄຫຼອອກເທິງໄມ້ກາງເຂນ. ເຮົາກິນເພື່ອສະໜຸກສະໜານ, ກິນເພື່ອພໍແລ້ວພິທີ, ກິນເພື່ອພໍແລ້ວຮີດແລ້ວຄອງ, ອັນນີ້ຜິດຕໍ່ສາຍພະເນດຂອງພະເຈົ້າ. ແຕ່ເຮົາກິນແລ້ວເຮົາໂຟກັສ, ສຳລວມຈິດໃຈລະລຶກເຖິງການທີ່ພະເຢຊູຖືກຕຶງເທິງໄມ້ກາງເຂນ. ມື້ນັ້ນພະອົງຖືກຕຶງ, ພະອົງທົນທຸກທໍລະມານເພາະເຮົາ, ເພື່ອຈະເປັນຄ່າໄຖ່ຂອງພວກເຮົາອອກຈາກຄວາມຜິດບາບ. ນີ້ຄືການກິນ ແລະ ດື່ມສັງເກດເບິ່ງກາຍຂອງພະອົງ. ເຮົາຈຶ່ງບໍ່ມີການປັບໂທດ, ຈຶ່ງມີຄວາມໝາຍເນາະ. ໝາຍຄວາມວ່າເຮົາຈະຕ້ອງເຂົ້າໃຈເດ້ ເມື່ອເວລາເຮົາກິນ ແລະ ດື່ມນ້ຳອະງຸ່ນເນຍ, ບໍ່ແມ່ນວ່າເຂົາເຈົ້າຍື່ນມາໃຫ້ກິນໂລດ, ຍື່ນຈອກມາໃຫ້ກໍເອົາໂລດ. ຄັນເຮົາບໍ່ເຂົ້າໃຈນີ້, ເຮົາກິນ ແລະ ດື່ມ ມັນກໍເປັນການປັບໂທດຕົວເຮົາເອງ. ເພາະສະນັ້ນ ເຮົາຈະຕ້ອງເຂົ້າໃຈວ່າ ການທີ່ເຮົາກິນ ແລະ ດື່ມນັ້ນ ເພື່ອເປັນການລະລຶກເຖິງອົງພະເຢຊູຄຣິດ ທີ່ພະອົງກຳລັງຖືກຕຶງເທິງໄມ້ກາງເຂນ ດ້ວຍຄວາມທຸກຍາກລຳບາກ ດ້ວຍຄວາມເຈັບປວດເພື່ອເຮົາ. 1 ໂກລິນໂທ ບົດທີ 12 ຂໍ້ 27 ວ່າ ຝ່າຍເຈົ້າທັງຫຼາຍເປັນກາຍຂອງພະຄຣິດ ແລະ ທຸກຄົນກໍເປັນອະໄວຍະວະສ່ວນໜຶ່ງໃນພະກາຍນັ້ນ. ໝາຍຄວາມວ່າທ່ານຈະຕ້ອງເຂົ້າໃຈວ່າຕອນເນີ້ຍທ່ານເປັນສ່ວນໜຶ່ງໃນກາຍຂອງພະຄຣິດ. ຖ້າຫາກວ່າເຮົາຮູ້ວ່າເຮົາເປັນສ່ວນໜຶ່ງໃນກາຍຂອງຄຣິດ, ເຮົາກິນ ແລະ ດື່ມເພື່ອລະລຶກເຖິງອົງພະເຢຊູຄຣິດ, ບໍ່ເປັນການປັບໂທດ, ແຕ່ເປັນການທີ່ເຮັດຕາມນ້ຳພະໄທຂອງພະເຈົ້າ, ຕາມທີ່ພະເຢຊູຊົງສອນໄວ້. ເພາະສະນັ້ນ, ຂໍໃຫ້ເຮົາໄດ້ເຂົ້າໃຈເຖິງການກິນ ແລະ ດື່ມນ້ຳອະງຸ່ນໃນວັນອາທິດ, ເພາະວ່າວັນອາທິດຫັ້ນເປັນວັນທີ່ພວກເຮົາມາຮ່ວມກັນເປັນຄຣິສຕະຈັກ. ວັນທຳມະດາເຮົາບໍ່ໄດ້ເປັນຄຣິສຕະຈັກ, ເຮົາເປັນຄຣິສຕຽນ, ແຕ່ລະຕ່າງຄົນຕ່າງໄປ, ຕ່າງຄົນຕ່າງຢູ່, ຕ່າງມາຫາກິນ. ແຕ່ວ່າເມື່ອເວລາວັນອາທິດເນີ້ຍ ເຮົາມາຮ່ວມກັນເປັນຄຣິສຕະຈັກ, ເຮົາເປັນສ່ວນໜຶ່ງຂອງຄຣິສຕະຈັກຂອງພະອົງ. ເພາະສະນັ້ນເຮົາຈຶ່ງມາປະກອບພິທີສິລາລຶກນີ້ ເພື່ອໃຫ້ຮູ້ວ່າເຮົານີ້ແຫຼະເປັນສ່ວນໜຶ່ງຂອງຄຣິສຕະຈັກນັ້ນ, ເປັນອະໄວຍະວະຂອງຄຣິສຕະຈັກນັ້ນ. ເພາະວ່າເຮົາອ່ານມາເມື່ອກີ້ນີ້ແລ້ວເນາະ ວ່າຝ່າຍທັງຫຼາຍກໍເປັນກາຍຂອງຄຣິດ ແລະ ທຸກຄົນກໍເປັນອະໄວຍະວະສ່ວນໜຶ່ງໃນກາຍນັ້ນ. ເປັນຫຍັງສາວົກຂອງພະຄຣິດຈຶ່ງປະກອບພິທີສິລາລຶກທຸກວັນອາທິດ? ອັນນີ້ເປັນຄຳຖາມເນາະ. ກໍເພື່ອວ່າເຮົາຈະໄດ້ມີສ່ວນໃນພະຄຣິດ. ຖ້າວັນອາທິດເຮົາບໍ່ໄດ້ປະກອບພິທີສິລາລຶກ ກໍໝາຍຄວາມວ່າເຮົາບໍ່ໄດ້ມີສ່ວນຮ່ວມໃນພະຄຣິດ. ເພາະວ່າເຮົາມາຮ່ວມກັນເພື່ອຈະມີສ່ວນຮ່ວມໃນພະຄຣິດ ໂດຍການປະກອບພິທີສິລາລຶກ, ເຮົາຈຶ່ງໄດ້ເປັນສ່ວນໜຶ່ງຂອງພະຄຣິດ, ເປັນກາຍຂອງພະຄຣິດ. ໃນໜັງສື 1 ໂກລິນໂທ ບົດທີ 10 ຂໍ້ 16 ບອກວ່າ ຈອກແຫ່ງພະພອນ ຊຶ່ງເຮົາຂໍພະພອນນັ້ນ ເປັນສິ່ງທີ່ເຮັດໃຫ້ເຮົາມີສ່ວນຮ່ວມໃນພະໂລຫິດຂອງພະຄຣິດ ບໍ່ແມ່ນບໍ? ເຂົ້າຈີ່ທີ່ພວກເຮົາຫັກນັ້ນ ໃຫ້ພວກເຮົາມີສ່ວນຮ່ວມໃນກາຍຂອງພະຄຣິດ ບໍ່ແມ່ນບໍ? ສະແດງວ່າເຂົ້າຈີ່ທີ່ເຮົາຫັກນັ້ນ ເຮັດໃຫ້ເຮົາມີສ່ວນຮ່ວມໃນພະກາຍຂອງພະຄຣິດ. ເພາະສະນັ້ນ ຖ້າເຮົາຢາກມີສ່ວນຮ່ວມໃນພະກາຍຂອງພະຄຣິດໃນວັນອາທິດ, ເຮົາກໍຈະຕ້ອງມາປະກອບພິທີສິລາລຶກເມື່ອເວລາເຮົາມາປະຊຸມຮ່ວມກັນ, ເພື່ອເຮົາຈະໄດ້ເປັນອັນໜຶ່ງອັນດຽວກັນໃນກາຍນັ້ນ, ເປັນສ່ວນໜຶ່ງໃນອະໄວຍະວະຂອງກາຍນັ້ນ. ເມື່ອເວລາເຮົາຮັບພິທີສິລາລຶກຮ່ວມກັນຍາມໃດນະ, ກໍໝາຍຄວາມວ່າເຮົາສາມາດຈົດຈຳໄວ້ວ່າຄັ້ງໜຶ່ງພະຄຣິດໄດ້ຊົງຍອມຕາຍເພື່ອເຮົາ. ພວກເຮົາຂອບພະຄຸນພະເຈົ້າສຳລັບນ້ຳອະງຸ່ນທີ່ເຮົາດື່ມຈາກຈອກ, ເພາະເປັນການເຕືອນວ່າເຮົານັ້ນແຫຼະເປັນຂອງພະຄຣິດ, ເພາະວ່າເລືອດຂອງພະອົງໄຫຼອອກເທິງໄມ້ກາງເຂນ. ການຫັກເຂົ້າຈີ່ຮ່ວມກັນນັ້ນກໍເປັນການເຕືອນໃຫ້ເຮົາຮູ້ວ່າ ຄັ້ງໜຶ່ງຮ່າງກາຍຂອງພະຄຣິດໄດ້ຖືກຕຶງເທິງໄມ້ກາງເຂນ ແລະ ເລືອດຂອງພະອົງໄດ້ໄຫຼອອກເພື່ອໄຖ່, ເພື່ອຊື້ເອົາເຮົາອອກຈາກຄວາມຜິດບາບ. ສະແດງວ່າເຮົາມີສ່ວນໃນກາຍຂອງພະຄຣິດ. ດັ່ງນັ້ນ, ການເຮັດພິທີສິລາລຶກໃນວັນອາທິດນັ້ນເປັນການເຕືອນໃຫ້ເຮົາຮູ້ວ່າເຮົານີ້ແຫຼະເປັນສ່ວນໜຶ່ງຂອງກາຍຂອງພະຄຣິດ. ກາຍກໍຄືຄຣິສຕະຈັກນັ້ນເອງ. 1 ເປໂຕ ບົດທີ 4 ຂໍ້ 13 ວ່າ ແຕ່ເຈົ້າທັງຫຼາຍຈົ່ງຊົມຊື່ນຍິນດີທີ່ໄດ້ມີສ່ວນຮ່ວມໃນຄວາມທຸກທໍລະມານຂອງພະຄຣິດ, ເພື່ອວ່າເມື່ອສະຫງ່າລາສີຂອງພະອົງມາປາກົດ, ພວກເຮົາກໍຈະໄດ້ມີຄວາມຊື່ນຊົມຍິນດີຢ່າງຫຼວງຫຼາຍເໝືອນກັນ. ເຮົາປະກອບພິທີສິລາລຶກນີ້ເພື່ອຈະມີສ່ວນກັນ. ທຳມະດາຄົນເຮົາຖ້າຈະມີຫຸ້ນສ່ວນກັນເນີ້ຍ ເຮົາຈະຕ້ອງລົງທຶນນຳກັນ ແມ່ນບໍ່? ຄືເຮົາລົງທຶນຄ້າຂາຍນີ້ຄືກັນ. ຖ້າເຮົາຢາກມີສ່ວນທີ່ຈະໄດ້ກຳໄລຈາກການຄ້າຂາຍ ເຮົາກໍຕ້ອງລົງທຶນນຳກັນ ເຮົາຈຶ່ງມີສ່ວນຮ່ວມກັນ. ເພາະສະນັ້ນ ໃນການປະກອບພິທີສິລາລຶກນີ້ເປັນການທີ່ເຮົາລົງທຶນຮ່ວມກັບພະເຢຊູ ທີ່ຈິງເຮົາບໍ່ໄດ້ຖືກຕຶງເທິງໄມ້ກາງເຂນ, ເຮົາບໍ່ໄດ້ທົນທຸກທໍລະມານ, ເຮົາບໍ່ໄດ້ເຈັບປວດ, ເລືອດຂອງເຮົາບໍ່ໄດ້ໄຫຼອອກເໝືອນພະເຢຊູດອກ. ແຕ່ພະເຢຊູບອກວ່າພິທີສິລາລຶກເນີ້ຍ ມັນເປັນເໝືອນກັບອັນນັ້ນ, ມັນມີສ່ວນຮ່ວມກັນ. ເພາະສະນັ້ນ ເມື່ອເຮົາມີສ່ວນຮ່ວມກັບພະເຢຊູໃນຄວາມທຸກຍາກລຳບາກ, ໃນການເຈັບປວດທໍລະມານ ໂດຍທີ່ພະອົງຖືກຕຶງເທິງໄມ້ກາງເຂນນັ້ນ ເຮົາມີສ່ວນຮ່ວມກັນກັບພະອົງໂດຍການປະກອບພິທີທີ່ລະລຶກ ແລະ ເມື່ອພະເຢຊູມີຄວາມສຸກຢູ່ໃນຟ້າສະຫວັນ ເຮົາກໍຈະມີສ່ວນຮ່ວມອັນດຽວກັນ ຄືເຮົາມີສ່ວນຮ່ວມກັນລົງທຶນ ແລະ ມີສ່ວນຮ່ວມກັນທີ່ຈະໄດ້ຮັບກຳໄລ ມີສ່ວນນຳກັນ. ນີ້ແຫຼະຄືການເຮັດພິທີທີ່ລະລຶກ. ພະເຈົ້າໂປດເມດຕາພວກເຮົາ ບໍ່ຈຳເປັນທີ່ໃຫ້ພວກເຮົາໄປທຸກທໍລະມານເໝືອນກັບພະຄຣິດດອກ ມີແຕ່ວ່າເຮົາເຮັດທີ່ລະລຶກໃນວັນອາທິດນີ້ແຫຼະ ເພື່ອເປັນການປະກອບສ່ວນໃນຄວາມທຸກຍາກລຳບາກດຽວກັນກັບພະເຢຊູຄຣິດ. ເມື່ອເວລາເຮົາເຮັດທີ່ລະລຶກກໍໝາຍຄວາມວ່າພວກເຮົາມີສ່ວນຮ່ວມຄວາມທຸກທໍລະມານຂອງຄຣິດ ດັ່ງນັ້ນແລ້ວ ໃນອະນາຄົດເຮົາກໍຈະມີສ່ວນຮ່ວມໃນຄວາມສຸກ ຄວາມຊື່ນຊົມຍິນດີກັບພະອົງເໝືອນກັນ. ປະການທີສອງ ເຮົາປະກອບພິທີທີ່ລະລຶກເພື່ອລະລຶກເຖິງພະຄຣິດ. ເຮົາຮູ້ແລ້ວວ່າປະການທີໜຶ່ງ ເຮົາປະກອບພິທີທີ່ລະລຶກເພື່ອຈະມີສ່ວນຮ່ວມກັບພະອົງໃນວັນອາທິດທີ່ເຮົາມາເປັນຄຣິສຕະຈັກຂອງພະອົງ ແລະ ປະການທີສອງ ເພື່ອເປັນການລະລຶກເຖິງພະອົງ ລະລຶກວ່າຄັ້ງໜຶ່ງພະເຢຊູໄດ້ມາໃນໂລກນີ້ ມາໃຊ້ຊີວິດຢູ່ໃນໂລກນີ້ ມາເພື່ອຊ່ອຍປົດໜີ້ບາບຂອງເຮົາທັງຫຼາຍ. ພະອົງໄດ້ມາທຸກທໍລະມານ ໄດ້ມາຖືກຕຶງເທິງໄມ້ກາງເຂນໃນໂລກນີ້ ເປັນການລະລຶກເຖິງອັນນັ້ນ. ໃນໜັງສື 1 ໂກລິນໂທ ບົດທີ 11 ຂໍ້ 24 ເຖິງ 25 ເມື່ອໂມທະນາຂອບພະຄຸນແລ້ວ ກໍຫັກເຂົ້າຈີ່ນັ້ນ ແລະ ກ່າວວ່າ ນີ້ແຫຼະແມ່ນກາຍຂອງເຮົາ ຊຶ່ງໃຫ້ສຳລັບພວກເຈົ້າ. ຈົ່ງເຮັດຢ່າງນີ້ເປັນທີ່ລະລຶກເຖິງເຮົາ. ເມື່ອຮັບປະທານເຂົ້າແລງແລ້ວ, ພະອົງຈຶ່ງຈັບຈອກດ້ວຍໂມທະນາພະຄຸນຢ່າງດຽວກັນ, ກ່າວວ່າ, ຈອກນີ້ຄືພັນທະສັນຍາໃໝ່ ໂດຍເລືອດຂອງເຮົາ. ເມື່ອເຈົ້າດື່ມຈາກຈອກນີ້ເວລາໃດ, ຈົ່ງດື່ມ ເຮັດຫຍັງ? ເພື່ອເປັນທີ່ລະລຶກເຖິງເຮົາ. ນີ້ຄືການທີ່ເຮົາເຮັດຖືກຈຸດປະສົງ. ເຮົາດື່ມເພື່ອເປັນທີ່ລະລຶກເຖິງອົງພະເຢຊູຄຣິດ. ນັ້ນແຫຼະຄືການປະກອບພິທີທີ່ລະລຶກ. ໜຶ່ງ ເພື່ອເຮົາຈະໄດ້ມີສ່ວນໃນກາຍຂອງພະອົງ. ສອງ ເພື່ອເຮົາຈະໄດ້ລະລຶກເຖິງການວາຍພະຊົນຂອງພະອົງ ຫຼື ການຮັບໃຊ້ຂອງພະເຢຊູຄຣິດຢູ່ໃນໂລກນີ້. ຄັ້ງໜຶ່ງ ພະອົງໄດ້ຊົງຮັບໃຊ້ຢູ່ໃນໂລກນີ້ມາແລ້ວ. ແລະ ປະການທີສາມ ການເຮັດທີ່ລະລຶກກໍເພື່ອເປັນການປະກາດການສິ້ນພະຊົນຂອງພະເຢຊູຄຣິດ. 1 ໂກລິນໂທ ບົດທີ 11 ຂໍ້ 26 ດ້ວຍວ່າ ທຸກເທື່ອທີ່ພວກເຈົ້າກິນເຂົ້າຈີ່ນີ້ ແລະ ດື່ມຈາກຈອກນີ້ເວລາໃດ, ພວກເຈົ້າກໍປະກາດການຕາຍຂອງອົງພະຜູ້ເປັນເຈົ້າ ຈົນກວ່າພະອົງຈະສະເດັດມາ. ເຮົາຈະປະກອບພິທີເຂົ້າຈີ່ ຫຼື ນ້ຳອະງຸ່ນນີ້ເວລາໃດລະ? ກໍເວລາເຮົາມາລວມກັນວັນອາທິດນັ້ນແຫຼະ, ມາເປັນກາຍຂອງພະຄຣິດນັ້ນແຫຼະ, ມາເປັນຄຣິສຕະຈັກຂອງພະຄຣິດນັ້ນແຫຼະ, ພວກເຮົາຈຶ່ງມາດື່ມນ້ຳອະງຸ່ນ ແລະ ມາກິນເຂົ້າຈີ່ ເພື່ອເປັນການເຮົາເຂົ້າສ່ວນຮ່ວມກັນ. ໝົດທຸກຄົນເນີ້ຍທີ່ມາເຂົ້າສ່ວນຮ່ວມກັນ ແລະ ເຂົ້າສ່ວນຮ່ວມກັບພະຄຣິດດ້ວຍ. ດົນປານໃດເຮົາຈຶ່ງຊິປະກອບພິທີທີ່ລະລຶກນີ້? ໜັງສືພະທຳກິດຈະການບົດທີ 20 ຂໍ້ 7 ໄດ້ບອກວ່າ ໃນວັນຕົ້ນສັບປະດາ ພວກເຮົາໄດ້ເຕົ້າໂຮມກັນເພື່ອທຳພິທີຫັກເຂົ້າຈີ່. ໃນວັນຕົ້ນສັບປະດາ, ມື້ໃດເປັນວັນຕົ້ນສັບປະດາ? ວັນອາທິດນັ້ນແຫຼະ. ເຮົາມາເຮັດຫຍັງ? ເຮົາມາຮ່ວມກັນ. ເຮົາມາຮ່ວມກັນມື້ໃດ? ເຮົາກໍມາຮ່ວມກັນວັນຕົ້ນສັບປະດາແຫຼະ. ເມື່ອມາຮ່ວມກັນວັນຕົ້ນສັບປະດາແລ້ວ ເຮົາເຮັດຫຍັງ? ເຮົາຫັກເຂົ້າຈີ່. ຫັກເຂົ້າຈີ່ກໍໝາຍຄວາມວ່າເຮັດພິທີທີ່ລະລຶກນີ້ແຫຼະ. ເຮົາເຮັດມື້ໃດກໍວັນອາທິດນັ້ນແຫຼະ. ໃນສະໄໝອັກຄະສາວົກເປົາໂລກໍ ກ່ອນທີ່ຈະຈາກລາພີ່ນ້ອງ, ທ່ານກໍໄປພົບກັບພີ່ນ້ອງໃນວັນອາທິດລວມກັນ ແລ້ວກໍພາກັນເຮັດພິທີທີ່ລະລຶກຫັກເຂົ້າຈີ່. ແລ້ວທ່ານກໍກ່າວຄຳສັ່ງສອນຍືດຍາວຈົນເຖິງທ່ຽງຄືນໃນຂໍ້ນັ້ນ, ເພາະວ່າວັນໜ້າມາທ່ານກໍຈະຈາກເຂົາໄປ. ພະຄຳຂອງພະເຈົ້າບອກວ່າວັນຕົ້ນສັບປະດາ ເມື່ອເຮົາມາປະຊຸມກັນ, ເຮົາມາປະຊຸມເຮັດຫຍັງ? ເຮົາມາຫັກເຂົ້າຈີ່. ດັ່ງນັ້ນ ເຮົາຜູ້ເປັນບັນດາສາວົກຂອງພະເຢຊູຄຣິດມາປະຊຸມກັນ ຈະຕ້ອງເຮັດຫຍັງ? ປະກອບພິທີທີ່ລະລຶກຫັກເຂົ້າຈີ່ ໃນພະຄຳພີຂອງພະເຈົ້າບໍ່ໄດ້ບອກວ່າໃຫ້ເອົາຢ່າງອື່ນມາທົດແທນ. ບາງເທື່ອເຮົາອາດຈະຄິດວ່າ ເຂົ້າຈີ່ບໍ່ມີເຊື້ອນີ້ມັນຫາຍາກ, ເອົາຂະໜົມປັງຕາມຕະຫຼາດກໍໄດ້, ນ້ຳອະງຸ່ນມັນຫາຍາກ, ເອົານ້ຳຊີໂຣແທນກໍໄດ້. ຄວາມຈິງໃນພະຄຳພີບໍ່ໄດ້ບອກວ່າໃຫ້ເຮົາມີສິ່ງເຫຼົ່ານັ້ນແທນ. ພະເຢຊູຕ້ອງການໃຫ້ເຂົ້າຈີ່ບໍ່ມີເຊື້ອເນີ້ຍ ໝາຍເຖິງກາຍອັນບໍລິສຸດຂອງພະອົງ ແທນກາຍອັນບໍລິສຸດຂອງພະອົງ, ນ້ຳອະງຸ່ນແທນເລືອດຂອງພະອົງ. ຖ້າເຮົາຢ່າງອື່ນມັນກໍບໍ່ໄດ້ແທນເລືອດ, ບໍ່ໄດ້ແທນກາຍຂອງພະອົງແລ້ວ, ມັນກໍເປັນແທນຢ່າງອື່ນໄປເນາະ. ເພາະສະນັ້ນ ໃຫ້ເຮົາເຂົ້າໃຈໃຫ້ດີໆ ພີ່ນ້ອງ, ໃນການທີ່ເຮົາເຮັດພິທີສິລາລຶກ. ພະຄຳພີຂອງພະເຈົ້າບໍ່ໄດ້ບອກວ່າໃຫ້ເອົາຢ່າງອື່ນ. ໃນມັດທາຍບົດທີ 26 ຂໍ້ 26 ເຖິງ 29 ບອກວ່າ ໃນລະຫວ່າງອາຫານວັນນັ້ນ ພະເຢຊູເຈົ້າໄດ້ຈັບເອົາເຂົ້າຈີ່ຂຶ້ນມາ ແລະ ໂມທະນາຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ ໂດຍກ່າວແກ່ພວກເພິ່ນວ່າ, ຈົ່ງຮັບກິນເຖີດ, ນີ້ແຫຼະແມ່ນກາຍຂອງເຮົາ. ແລ້ວພະອົງກໍຈັບຈອກຂຶ້ນມາໂມທະນາພະຄຸນພະເຈົ້າ ແລ້ວຍື່ນໃຫ້ອັກສາວົກ ໂດຍກ່າວແກ່ພວກເພິ່ນວ່າ, ພວກເຈົ້າທຸກຄົນຈົ່ງດື່ມ ແລະ ນີ້ແຫຼະແມ່ນເລືອດຂອງເຮົາ, ຊຶ່ງເປັນເລືອດແຫ່ງຄຳສັນຍາຂອງພະເຈົ້າ ທີ່ຫຼັ່ງໄຫຼອອກສຳລັບຄົນຈຳນວນຫຼາຍ ເພື່ອຄວາມຜິດບາບຂອງພວກເຂົາຈະໄດ້ຮັບການໃຫ້ອະໄພ. ເຮົາບອກພວກເຈົ້າວ່າ ເຮົາຈະບໍ່ດື່ມນ້ຳອະງຸ່ນນີ້ອີກຈັກເທື່ອ. ສະແດງວ່າຢູ່ໃນຈອກນັ້ນມີຫຍັງ? ມີນ້ຳອະງຸ່ນ. ຈົນກວ່າວ່າວັນນັ້ນຈະມາເຖິງ ແລ້ວເຮົາຈະດື່ມນ້ຳອະງຸ່ນໃໝ່ກັບພວກເຈົ້າໃນລາຊະອານາຈັກແຫ່ງພະບິດາຂອງເຮົາ. ສະແດງວ່າພະເຢຊູເອົາເຂົ້າຈີ່ບໍ່ມີເຊື້ອ ແລະ ເອົານ້ຳອະງຸ່ນແທ້ໆເນີ້ຍ ມາເປັນການປະກອບພິທີສິລາລຶກນີ້. ພວກເຮົາຈະຕ້ອງດຳເນີນຕາມຮອຍພະບາດຂອງພະເຢຊູຄຣິດ, ເຮັດຕາມທີ່ພະອົງກະທຳມາ. ສະຫຼຸບກໍຄືວ່າພວກເຮົາຕ້ອງລະວັງໃນການປະກອບພິທີສິລາລຶກ ພີ່ນ້ອງເອີຍ. ຢ້ານເຮົາປະກອບຜິດຈຸດປະສົງ, ກໍຄືຢ້ານເຮົາເຮັດເຫຼັ້ນ, ຢ້ານເຮົາເຮັດຕາມປະເພນີ, ຢ້ານເຮົາເຮັດຕາມເພື່ອໃຫ້ມັນແລ້ວໆໄປ, ໂດຍທີ່ບໍ່ໄດ້ມີຈິດໃຈລະລຶກເຖິງອົງພະເຢຊູຄຣິດເຈົ້າ. ວັນອາທິດເປັນວັນຂອງອົງພະຜູ້ເປັນເຈົ້າ. ພວກເຮົາຜູ້ເປັນສາວົກຂອງພະຄຣິດຈະຕ້ອງມາຮ່ວມກັນປະກອບພິທີສິລາລຶກ ນະມັດສະການພະເຈົ້າ. ວັນອາທິດ ຖ້າພວກເຮົາຜູ້ເປັນສະມາຊິກຂອງຄຣິສຕະຈັກບໍ່ໄດ້ປະກອບພິທີສິລາລຶກ ກໍແປວ່າ ໜຶ່ງ ເຮົາບໍ່ໄດ້ມີສ່ວນຮ່ວມໃນພະກາຍຂອງພະອົງ, ສອງ ເຮົາບໍ່ໄດ້ເຕືອນຕົວເອງວ່າເຮົາເປັນຂອງພະຄຣິດ, ເຮົາບໍ່ໄດ້ລະລຶກເຖິງວ່າຄັ້ງໜຶ່ງພະເຢຊູຄຣິດໄດ້ສະເດັດມາໃນໂລກນີ້ ເພື່ອຕາຍໄຖ່ໂທດຄວາມຜິດບາບຂອງເຮົາ ແລະ ອັນທີສາມ ເຮົາບໍ່ໄດ້ປະກາດການວາຍພະຊົນຂອງອົງພະເຢຊູຄຣິດ. ດັ່ງນັ້ນ ຫາກເຮົາຜູ້ເປັນສາວົກຂອງພະຄຣິດ ທີ່ບໍ່ໄດ້ຮັບພິທີນີ້ ສະແດງວ່າເຮົາ ມື້ນັ້ນເຮົາບໍ່ໄດ້ມີສ່ວນຮ່ວມໃນພະກາຍຂອງພະອົງ. ດັ່ງນັ້ນ ເຮົາຜູ້ເປັນສາວົກຂອງພະຄຣິດຈະຕ້ອງປະກອບພິທີສິລາລຶກທຸກວັນອາທິດ ເມື່ອເວລາເຮົາມາປະຊຸມຮ່ວມກັນ. ຫວັງວ່າພີ່ນ້ອງຄົງຈະເຂົ້າໃຈ. ຂໍໃຫ້ພະເຈົ້າຊົງອວຍພະພອນທຸກທ່ານ. ສະບາຍດີ.